ມາເດີພີ່ນ້ອງ ຊິພາມາກິນຕຳກ້ວຍທະນີແຊບໆ. ມື້ນີ້ຈະພາມາກິນຢູ່ທີ່ຮ້ານສ່ຽວເນາະ ຢູ່ແຖວຕະຫຼາດທ່າງ່ອນ ຈະປະມານນີ້ເນາະ. ໃສ່ຜົງວິເສດ ໃສ່ຫຼາຍແຊບຫຼາຍເພິ່ນວ່າ. ຮ້ານນີ້ແຊບຫຼາຍເດີ ຮ້ານນີ້ ແຂກບໍ່ຂາດຕໍ່ຄິວກັນເນາະ. ຜູ້ໃດບໍ່ມີຄວາມອົດທົນແລ້ວບໍ່ໄດ້ກິນເດ້ຮ້ານນີ້ນະ ແບບວ່າແຂກເພິ່ນຫຼາຍແຮງນະ. ຕອນນີ້ກຳລັງຕຳບັກເຜັດເນາະ. ຮ້ານຕູ້ຢູ່ຕິດທາງໃຫຍ່ເລີຍເດີ ໜ້າຕະຫຼາດທ່າງ່ອນເດີທຸກຄົນ. ຜູ້ໃດຢາກລະມາແວ່ຊິມໄດ້ເດີ. ຮ້ານນ້ອຍໆ ແຕ່ວ່າຖືວ່າສຸດຍອດເລີຍເລື່ອງຕຳ ບໍ່ເປັນສອງຮອງໃຜ. ຄວາມແຊບນີ້ຍົກໂປ້ໃຫ້ເລີຍ. ມື້ນີ້ມາກິນຕຳກ້ວຍທານີ. ກ້ວຍທານີກໍງາມໆ ໜ່ວຍເຮັດສວຍໆຢູ່ ໜ່ວຍບັກໃຫຍ່ເລີຍເດ້ ສະອອນສະອອນ. ນີ້ກຳລັງໃສ່ ເປັນຕາແຊບບໍ່? ມື້ນີ້ບອກເພິ່ນວ່າເຮັດເປັນລູກເຕົາເອົາເດີ ເພາະວ່າມັນໜ່ວຍໃຫຍ່ເດ້ນະ. ຕາແຊບບໍ່? ເຫັນຊື່ໆກໍຍັງນ້ຳລາຍແຕກແລ້ວທຸກຄົນເອີຍ. ໃສ່ບັກເຂືອບາດນີ້ນະ ກໍຍວກໆໆໆ ທັງຖ່າຍຄລິບ ທັງກືນນ້ຳລາຍໄປນຳເດ້ນີ້. ມັນເປັນຕາແຊບເດ້. ແລ້ວກໍໃສ່ຕ່ອນປາແດກ ເຮັດອົ່ວຕົວໜ້ອຍໜຶ່ງ ໃສ່ປາແດກຕ່ອນ ກໍໃສ່ບັກນາວ. ບັກນາວນີ້ບໍ່ຕ້ອງບີບນ້ຳໃສ່ເດີ ໃສ່ເປັນໜ່ວຍເລີຍເດີ ຊອຍໃສ່ເປັນໜ່ວຍເລີຍ. ເວລາເຮົາຕຳໃສ່ກ້ວຍນະ ມັນຝາດເນາະ ກ້ວຍເນາະ ມັນຈະຕັດຄວາມຝາດ ແລ້ວມັນຈະເຮັດແບບກົມກ່ອມໄປເລີຍເດ້ທຸກຄົນ ແບບແຊບໄປເລີຍນະ ມັນຈະບໍ່ມີຄຳວ່າຝາດເລີຍນະ. ຈາກນັ້ນກໍຕຳໂຄເລ ໂຄເລ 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 ນີ້ ເປັນຈັ່ງໃດ ໜ້າຕາອອກມາແບບຊີ້ແຫຼະ. ເປັນຕາແຊບບໍ່? ຕ່ອນປາແດກເດ້ນີ້. ເຮີ້ຍ ນ້ຳລາຍແຕກ. ມາເດີທຸກຄົນ ມາເດີ ກິນນຳກັນ ແຊບແຮງ. ຕຳຫຼາຍແທ້ຫຼາຍວ່າກິນສອງຄົນກໍໄດ້ ເພິ່ນວ່າຢ້ານບໍ່ອີ່ມ ຢ້ານບໍ່ອີ່ມວ່າຊັ້ນ ຢ້ານບໍ່ອີ່ມ. ເອີຍ ແຊບໆ. ມາເດີທຸກຄົນ ມາເດີ. ຜູ້ໃດສົນໃຈມາຊື້ໄດ້ເດີ ຮ້ານເພິ່ນຢູ່ໜ້າຕະຫຼາດທ່າງ່ອນ ຮ້ານສາວແກນ. ຊື່ແທ້ເພິ່ນຊື່ສາວຫອມ ແຕ່ເປັນສ່ຽວກັນເອີ້ນສາວແກນ. ເປັນຕາແຊບເນາະ. ຂາດຢ່າງໜຶ່ງເສຍທີ່ບໍ່ມີກະປູ ເພາະວ່າຍາມນີ້ມັນບໍ່ແມ່ນຍາມລະດູຝົນຫັ້ນນະ. ຄັນລະດູຝົນນີ້ກະປູຫຼາຍແຫຼະ ເພິ່ນໃສ່ກະປູນຳແຮງແຊບເລີຍນະ. ນະ ຕົ້ມຕີນໄກ່ກໍໄດ້ ຕຳເຜັດໆ ສົດນ້ຳຕີນໄກ່ ຮ້ອນໆ ສຸດຍອດເລີຍທຸກຄົນ. ແບບວ່າງ່ວງນອນນີ້ ກິນລົງໄປແລ້ວແບບຫາຍຢາກນອນເລີຍນະ. ໝາກກະຖິນກໍງາມໆ. ອາກາດຮ້ອນໆ ຈັ່ງຊີ້ນີ້ ກິນຕຳໃສ່ແລ້ວຄືວ່າສົດຊື່ນ ສົດຊື່ນເດ້. ອາກາດມື້ນີ້ 30 ປາຍອົງສາ ເທິງຮ້ອນເທິງແຊບ. ຮ້ານເພິ່ນມີຫຼາກຫຼາຍເມນູເດີ ມີຕຳຕ່ອນ, ຕຳກຸ້ງ, ຕຳທະເລ, ຕຳປາໝຶກ, ຕຳໄວໆ, ຕຳໝີ່ຂາວ, ຕຳເສັ້ນເຂົ້າປຽກ, ຕຳບັກຫຸ່ງ, ຕຳເຂົ້າປຸ້ນ ມີເບິດທຸກຕຳ. ແລ້ວກໍມີເປັບຊີ ມີຫຍັງຫຼາຍຢ່າງ ຕົ້ມແຊບ, ທອດລູກຊີ້ນຊີ້ນະ ອາຫານກິນຫຼິ້ນຊີ້ນະ ແບບຫຼາຍເມນູຢູ່ເດ້ນະ. ຕ່ອນປາແດກໄດ້ນີ້ ເອີຍ ນ້ຳລາຍແຕກ. ຫຍ້ຳເອົາ ຫຍ້ຳເອົາໄດ້ນີ້. ຂ້ອຍເຫັນຕ່ອນປາແດກບໍ່ໄດ້ເດ້ ເຫັນແລ້ວກືນນ້ຳລາຍ ແລ້ວກໍຕ້ອງໄດ້ກິນມັນລະ. ແຊບໆ ມາເດີທຸກຄົນ ຝາກຕິດຕາມຊ່ອງເດີ ຝາກຕິດຕາມຊ່ອງສາວອວບສາວລາວພາແຊບເດີ ທາງຢູທູບເນາະ ຫຼືວ່າເພຈສາວອວບສາວລາວ. ມື້ໜ້າຈະອັດຄລິບໃໝ່ໆມາໃຫ້ເບິ່ງ. ບາຍບາຍທຸກຄົນ.